ສາວຈອກ ເດິກ 10 ໂມງ 11 ໂມງກໍຍັງໄຫ້ຢູ່ຫັ້ນແຫຼະ. ພໍ່ເຖົ້າເພິ່ນເມົາ. ຜູ້ຢູ່ໃກ້ເພິ່ນຕາຍຕົນເດ້ ເຂົາວ່າໄຫ້. ເນາະ ພອງລົມນະແຕ່ລະມື້ເນາະ. ໂດຍ. ບາງເທື່ອເຂົາອີ່ຕົນແລ້ວເຂົາວ່າ ມາໃຫ້ຂ້ອຍລ້ຽງຊະ ເຂົາວ່າບໍ່ໃຫ້ ເຂົາບໍ່ອີ່ຕົນເດ້. ບາງຄົນແບບເຂົາເຫັນເຂົາຄືອີ່ຕົນ ວ່າເຂົາຢາກໄດ້ເນາະ. ໂດຍ. ໃຜຢູ່ບ້ານດຽວກັນນະຊິຮູ້ເນາະ ພີ່ນ້ອງເນາະ. ແບບເປັນແນວໃດແນວໃດ ແບບວ່າເຮົາເຫັນກັນຄູ່ມື້ຫັ້ນນະ ພີ່ນ້ອງ ຮູ້ຈັກ. ກັບຜູ້ນ້ອຍນ້ອງນະ ບໍ່ເຫັນຜູ້ນ້ອຍນະ ແບບເພາະ ເພາະ ນິ້ວໃຫ້ແລ້ວ ມັນໃຫ້ຜູ້ນ້ອຍນະຊົງນົມໃຫ້ເດ້ ເຮົາຊົງບໍ່ເປັນ ມັນວ່າ. ໃຫ້ອັນໝໍຫີນບໍ່ຊົງນົມນະ? ໂດຍ ເຮົາຊົງບໍ່ເປັນ. ບັດພໍ່ບັດເມົາເດ້. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ເບິດໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ຫຼືວ່າຊິເປັນແມ່ໆ FC ເບິດສູ່ຄູ່ສູ່ຄົນ ຢູ່ພາຍໃນປະເທດ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງເນາະ ພີ່ນ້ອງເນາະ. ຫຼັງຈາກມາຜູກແຂນທ່ານໝໍຂຶ້ນເຮືອນໃໝ່ເພິ່ນເນາະ ພີ່ນ້ອງເນາະ ພໍດີເຮົາກໍອອກມາຂ້າງນອກນີ້ກໍພໍດີເຂົ້າມາທັກທາຍຊາວ ສະບາຍດີເດີສາວແຕງອ່ອນ. ຊ່າງວຽງໄປໃສ? ຊ່າງວຽງໄປເຂົ້າຫ້ອງນ້ຳ. ເດັກນ້ອຍເຈົ້າເບິ່ງຫຳຊ່າງວຽງແລ້ວບໍ່? ອໍ ບ່າວບອດປົບເລີຍ ບ່າວບອດເນາະ ປົບ. ໝາກອີຕຸບລາວ ເຈົ້າບໍ່ໃຫ້ລາວບໍ່ໝາກອີຕຸບ? ເອົາ ຕິດໃສ່ຄໍເສື້ອເຈົ້າ ສາຍຖົງເຈົ້າກໍໄດ້ ບີບຂຶ້ນ ໃສ່ສາຍຖົງກັນ. ສາວແຕງອ່ອນນີ້ຊິໄດ້ເຮືອນໃໝ່ບໍ່ ສາວແຕງອ່ອນ? ຈັ່ງຫວາ ຟັງໄປຫັ້ນແຫຼະ ຟັງໄປເນາະ. ມັນ ເບິ່ງໃນຄລິບຄືວ່າໄດ້ກອກນ້ຳບໍ່? ໂດຍ. ໃນກອກນ້ຳຫັ້ນບໍ່ຢາກໄດ້ໄລ່ບໍ່? ຮະ? ຄິດບໍ່ມີໄຟນີ້ແລ້ວ. ຄິດນຳໄຟຟືນໄຟຟ້າບໍ່ມີນະຕິ? ໂດຍ. ຄິດນຳໄຟຟ້າໄຟຫຍັງບໍ່ມີນະ ເລີຍບໍ່ຢາກກ້າເອົາເນາະ. ໂດຍ. ຢ້ານໝູ່ປົດເນາະ. ໂດຍ. ໄປຕໍ່ນຳເຂົາເຈົ້າໂລດ ຈັກໜ້ອຍເຂົາວ່າປົດໄດ້ ອຸກໃຈຄືທ່ານໝໍດຽວນີ້ແຫຼະ ຢ້ານບໍ່ມີໄຟເນາະ. ໂດຍ. ລາວບັດບໍ່ມີອັນໂຍກອັນເຍກອີກທ່ານໝໍ. ເວົ້າງ່າຍໆກໍ 100% ແລ້ວນະ ບໍ່ມີໄຟດຽວນີ້. ແມ່ນ. ບໍ່ມີໄຟ. ໂດຍເດ້ 100% ແລ້ວທ່ານໝໍບໍ່ມີໄຟໃຊ້. ທ່ານໝໍຖືກຕັດໄຟຕັ້ງແຕ່ມື້ຂຶ້ນບ້ານໃໝ່ແລ້ວເນາະ. ເນາະ ຂຶ້ນບ້ານໃໝ່ກໍຖືກຕັດໄຟເລີຍທ່ານໝໍ. ມາເທື່ອໜ້າເກັບເງິນກັນຊື້ໝໍ້ໄຟໃຫ້ລາວເດີ ເພິ່ນເລີຍໄວ້ໃຕ້ຄຸນເຈົ້າ. ພໍລາວນັ້ນຕິ. ອ້າວ ພໍລາວ ບັດຂອງເຈົ້າເດ້ ຕໍ່ນຳໃຜ ຕາແຕງອ່ອນ? ຕໍ່ນຳແມ່. ຕໍ່ຢູ່ເຮືອນແມ່ພີ້. ໂດຍ. ເອົາເດີ ກະຕຸກກະເລີຍໄປໃສ່ນ້ຳມັນ. ຊິເມືອແລ້ວບໍ່ ເວົ້າດີກັບຊ່າງວຽງ? ຮະ? ປູກກ້າແລ້ວບໍ່? ຍັງ ໄປຫາເຮັດຄົວຢູ່. ຄົວໄວ້ກ່ອນ ມາສົ່ງຊ່າງວຽງກ່ອນ. ສົ່ງຊ່າງວຽງໄດ້ຊິມາໃໝ່ບໍ່? ຄືຊິໄປທາງໃດຕໍ່? ບໍ່ໄດ້ມາດອກ ບາງເທື່ອກໍມັນບໍ່ມີແນວແກ້ເນາະ. ຊ່າງມອດເຮັດບໍ່ມີດີກີເລີຍງວດນີ້ເນາະ ແຖວຂຶ້ນເຮືອນທ່ານໝໍນີ້ ປ່ອງເຮຍເລີຍ. ບໍ່ວ່າຊິຫຍອກທ່ານ ອັນຊ່າງມອດກະ ເຮຍບອດເພິ່ນກະຈັກຄວາມຈັກປົບເລີຍເນາະ. ປາດເຕີ ເພິ່ນຊິຈັດໄຟຄວັນອຸກເງົາ ພໍໄດ້ເລັກນ້ອຍນະ ໄດ້ດັງໄຟເນາະ ເພິ່ນກໍບໍ່ໄດ້ດັງ. ໂອ້ຍ ຕາຍເນາະ ດັງໄຟໃຈ. ບອກບໍ່ຈ່ອຍແຫຼະ ຊິເມືອປາລາວ ລາວເປັນຫຍັງ? ບອກໄດ້ບໍ່ຈ່ອຍ? ຈ່ອຍຊິໄປໃສດຽວນີ້ນະ? ເຈົ້າກໍມາແຕ່ເຊົ້າພຸ້ນບໍ່ ສາວແຕງອ່ອນ? ໂດຍ ມາແຕ່ເຊົ້າພຸ້ນແຫຼະ. ມາຍໍເຂົ້າຍໍນ້ຳນຳເພິ່ນເນາະ. ໂດຍ ບອດບອກແຕ່ວານນີ້. ຮະ? ລາວໃຫ້ໄປບອກແຕ່ວານນີ້ ບອກວ່າ ບ່າວບອດໄປບອກເຈົ້າແຕ່ມື້ວານນີ້. ໂດຍ. ລາວໄປບອກວ່າມາຍໍເຂົ້າຍໍນ້ຳ. ໂດຍ. ເຮັດຢູ່ເຮັດກິນ. ເດີ ເດີ ເດີ. ເດີ ສະບາຍດີເດີ. ເພິ່ນລາກັນນະ ຊິເມືອປະເຮົາແຫຼະ ເຮົາມາສາຍລົດ ຄັນເຈົ້າພາບເພິ່ນຈົນພາກັນເມືອເນາະ. ຕຽມໄວ້ ຢ້ານຝົນຕົກ ມັນຊິຫາຕັດແກ້ລົງທົ່ງ. ເຈົ້າ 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 ຂໍຢູ່ດີມີແຮງເດີ ເຮັດໃດກໍໄດ້. ໂດຍ ໂດຍ ໄປ ເດີນທາງປອດໄພ ເດີນທາງປອດໄພ ຄ່ອຍໄປຄ່ອຍມາ. ເຮົາມາສາຍລົດ ມາລົດໝູ່ຈົນເລີກການເບິດເນາະ. ໂອ້ ມາແຕ່ເສັ້ນນີ້ນະເນາະ ໜ່ວຍງານເຈົ້າ. ໂອ້ ພີ່ນ້ອງເອີຍ ເພິ່ນພາກັນຂຶ້ນແຕ່ເຊົ້າພຸ້ນຕິ ສາວແຕງອ່ອນ? ໂດຍ ຂຶ້ນແຕ່ເຊົ້າ. ເລີກຈັງຫັນນະແມ່ນເຮັດໂດນນຳເບິ່ງນີ້ເນາະ? ໂດຍ. ມີແຕ່ຂຶ້ນເຮືອນນີ້ ມີແຕ່ຂຶ້ນຕອນເຊົ້ານະ ແຕ່ເຊົ້າ. ໂດຍ. ເຮືອນເຈົ້ານັ້ນ ແບບວ່າເຮົານອນຕອນຄ່ຳຕອນຄືນ ແບບວ່າເຮົາຍັງໄດ້ຕໍ່ຟືນຕໍ່ໄຟນຳເຂົາເຈົ້າຢູ່ເນາະ? ໂດຍ ຍັງຕໍ່ນຳເຂົາຢູ່. ເພິ່ນບໍ່ໄດ້ຕັດໄປແບບນີ້ເນາະ? ແມ່ນ. ບໍ່ໄດ້ເຂົ້າໂຮງຮຽນບໍ່ລູກສາວນີ້? ຮະ? ບໍ່ໄດ້ເຂົ້າ ບໍ່ມີເງິນສົ່ງ. ອ້າວ ຈະມີເງິນສົ່ງແບບໃດ? ເຂົ້າໂຮງຮຽນກໍມີເງິນສົ່ງບໍ່ ສາວແຕງ? ບໍ່ໄດ້ຈ້າງ. ຮະ? ໄປໂຮງຮຽນໄປຢາກໄດ້ເງິນ. ໄປໃຫ້ໝູ່ຊື້ກິນ ໄປຢາກຊື້ກິນນຳໝູ່. ບາງເທື່ອບໍ່ມີເງິນແບບບໍ່ໄປ. ມັນກະອັນນັ້ນແຫຼະບາດນີ້ເນາະ ຍາກແດ່ບາດ. ໂດຍ. ບໍ່ເຂົ້າໂຮງຮ່ຳຮຽນ ຈັກໜ້ອຍກໍກຶກໜັງສື. ແຕ່ເກົ່າວ່າອາໄສພໍ່ສົ່ງໄດ້ເງິນ. ນີ້ພໍ່ກໍບໍ່ມີນະ. ແຕ່ເກົ່າແຕ່ກີ້ຍັງວ່າໃຊ້ເງິນພໍ່ຕູ້ຈຸນແດ່ ພໍຈຸນເຈືອ ພໍແຮເລັກໆນ້ອຍໆເນາະ. ໂດຍ. ໄອ້ ຊິອາໄສໃຜ ໃຜກໍບໍ່ມີ. ຄືແມ່ກໍບໍ່ມີຜົວ. ຄືແມ່ເຖົ້າກໍບໍ່ມີ. ແມ່ເຖົ້າກໍບໍ່ມີຜົວ ແມ່ເຖົ້າກໍ. ຢູ່ນຳລູກນຳຫຼານລາວກໍ ຢູ່ໄປເນາະ. ໂດຍ. ບໍ່ມີຜູ້ພາເຮັດພາສ້າງ ບໍ່ມີຜູ້ພາຫາພາທຳ. ຄືແບບນີ້ແຫຼະຢູ່. ຄືວ່າເຫັນເດັກນ້ອຍເຂົ້າໂຮງຮ່ຳໂຮງຮຽນ ແຊວໆຢູ່ໂຮງຮຽນຫັ້ນນະ ວ່າຊິຖາມເບິ່ງເຈົ້າ ບາງຫັ້ນ ບໍ່ມີເງິນບາດນີ້ແຫຼະ ບໍ່ໄດ້ໄປ. ຍັງບໍ່ໄດ້ເປັນຫຍັງເດ້ນີ້ເນາະ? ຍັງ ຍັງບໍ່ໄດ້ເປັນ. ບໍ່ມີເງິນ. ຄັນເພິ່ນໄດ້ເຈາະນ້ຳເຈາະໃນແມ່ນຫຍັງໃຫ້ແລ້ວກໍ ເຮົາກໍພັດທະນາຕົວເອງເຮົາຫັ້ນແຫຼະ ພະຍາຍາມຢູ່ເຮືອນຢູ່ຊານ ບໍ່ໄປຫຼິ້ນເຮືອນໝູ່. ໂດຍ. ເຖິງວ່າລອກບໍ່ວ່າບໍ່ໃຫ້ໄປຈັກດີ ກໍເຫິງໆໄປເທື່ອໜຶ່ງແບບນີ້ນະ. ໂດຍ. ອັນຈັກໜ້ອຍບັດເພິ່ນມາ ເພິ່ນໄປຫາຢູ່ເຮືອນຢູ່ຫຍັງບໍ່ ສາວແຕງອ່ອນໄປໃສ ບໍ່ເຫັນ ໄປຫຼິ້ນ ມັນວ່າ FC ມຸມມອງຂອງ FC ບັດຊິວ່າເບິ່ງວ່າ ໂອ້ຍ ສາວແຕງອ່ອນບໍ່ຢາກຢູ່ຮອດເຮືອນ ຊິວ່າອີກເດ້. ຄືນ້ອງມາຍກໍແມ່ນໄປເຮັດງານແລ້ວບໍ່? ໄປແລ້ວ ໄປເຮັດງານແລ້ວບໍ່ມີເງິນຊື້ນົມໃຫ້ລູກ ອັນນັ້ນກໍໄດ້. ແມ່ນ ມີເງິນເພິ່ນວ່າຢູ່ ໄປເຮັດງານວ່າ ລູກກໍຊິໄວ້ໃຫ້ພໍ່ເອົາວ່າ. ພໍ່ກໍແບບນັ້ນແຫຼະ ແບບພໍ່ເມົາແລ້ວກໍໄດ້ປະຫຼານແຫຼະ. ບໍ່? ແມ່ນ ຢູ່ນຳກາງບ້ານ ບາງເທື່ອກໍຢູ່ນຳໜອງນ້ຳ. ໜອງນ້ຳກໍໄດ້ ບາງຫັ້ນຄືວ່າເຫັນຫຍອກເຫັນແຊວກັນກັບເຈົ້າກັບພໍ່ນ້ອງມາຍຕອນ ຫຍອກຊື່ດອກ ຫຍອກກໍບໍ່ໄດ້ມັກບໍ່ໄດ້ຫຍັງດອກ. ເຂົາຫຍອກຊື່ບໍ່? ໂດຍ. ລາວບໍ່ຫຍອກເຈົ້າ? ຜູ້ FC ເຂົາຫຍັງແຫຼະ ຄອມເມັນຫຍອກ ເຈົ້າເນາະ ພໍ່ນ້ອງມາຍບໍ່ ວ່າເຂົາຫຍອກ ເຂົາຫຍອກຊື່ດອກ ບໍ່ແມ່ນເພິ່ນຫຍອກ ເພິ່ນຫຍອກ. ເຂົາຫຍອກໃສ່ຊື່ເນາະ. ໂດຍ. ບໍ່ແມ່ນວ່າເຈົ້າມັກເນາະ. ແມ່ນ. ນັ້ນແຫຼະເນາະ ສາວແຕງອ່ອນເນາະ. ໂດຍ. ເມົາເຫຼົ້າເມົາຫຍັງຈັກອັນນັ້ນຈັກໜ່ອຍ ຮ້າຍກັນຜິດກັນຄືເກົ່າແນ່ເນາະ. ໂອ້ ແຕ່ເມຍລາວຜູ້ເສຍນັ້ນກໍດ່າກັນຄູ່ມື້ ແຕ່ກີ້ຫັ້ນບໍ່? ແມ່ນ. ແບບຊ່ວງນີ້ເຈົ້າຢູ່ບ້ານດຽວກັນ ຮູ້ຈັກປະຫວັດດີແລ້ວເນາະ. ໂດຍ. ຮູ້ຈັກແລ້ວແບບມັນບໍ່ອັນນັ້ນນະ. ແມ່ນ ຢູ່ໃສກໍໄປກໍກິນເຫຼົ້າກໍດ່າກັນແຫຼະ ຮູ້ຈັກຢູ່ນຳໝູ່ນຳຄູ່ກໍດ່ານະ. ຄັນມັນຊິດ່າບໍ່ອາຍເຂົາແຫຼະ. ຢູ່ນຳໝູ່ນຳຄູ່ນີ້ດ່າ. ສຽງບັກນິວໄດ້ໄຫ້ເບິ່ງນີ້ເນາະ. ແມ່ນ. ໄຫ້ກໍກວກຢູ່ພໍແຮງ ພໍ່ແມ່ກໍ ແມ່ນ ບໍ່ຢູ່ເດ້. ຜູ້ເຫັນຫາ ໂອ້ຍ ມື້ນັ້ນເຮົາມາຫຼິ້ນເຮືອນຊາວຈອກ ເດິກ 10 ໂມງ 11 ໂມງກໍຍັງໄຫ້ຢູ່ຫັ້ນແຫຼະ. ພໍ່ເຖົ້າເພິ່ນເມົາ. ຜູ້ຢູ່ໃກ້ເພິ່ນຕາຍຕົ້ນເດ້ ເຂົາວ່າໄຫ້ ເນາະ ພອງລົມນະແຕ່ລະມື້ເນາະ. ໂດຍ. ບາງເທື່ອເຂົາອີ່ຕົນແລ້ວເຂົາວ່າ ມາໃຫ້ຂ້ອຍລ້ຽງຊະ ເຂົາວ່າບໍ່ໃຫ້ ເຂົາບໍ່ອີ່ຕົນເດ້. ບາງຄົນແບບເຂົາເຫັນເຂົາຄືອີ່ຕົນ ວ່າເຂົາຢາກໄດ້ເນາະ. ໂດຍ. ໃຜຢູ່ບ້ານດຽວກັນນະຊິຮູ້ເນາະ ພີ່ນ້ອງເນາະ ແບບເປັນແນວໃດແນວໃດ ແບບວ່າເຮົາເຫັນກັນຄູ່ມື້ຫັ້ນນະ ພີ່ນ້ອງ ຮູ້ຈັກ. ກັບຜູ້ນ້ອຍນ້ອງນະ ບໍ່ເຫັນຜູ້ນ້ອຍນະ ແບບເພາະ ເພາະ ນິວໄຫ້ແລ້ວ ມັນໃຫ້ຜູ້ນ້ອຍນະຊົງນົມໃຫ້ເດ້ ເຮົາຊົງບໍ່ເປັນ ມັນວ່າ. ໃຫ້ອັນໝໍຫີນບໍ່ຊົງນົມ? ໂດຍ ເຮົາຊົງບໍ່ເປັນ. ບັດພໍ່ບັດເມົາເດ້. ພໍ່ບັດເມົາ ບັດໃຫ້ໝໍຫີນຊົງນົມ. ໂອ້ຍ ຈັກໜ່ອຍມັນກໍຍຶງທ້ອງອັນນັ້ນອັນນີ້ນະ ໂອ້ຍ ແຮງຊິເປັນໄປທາງໃໝ່ອີກ ພີ່ນ້ອງເອີຍເນາະ. ເຂົາຍັງຈົ່ມຢູ່ ໂອ້ຍ ແບບໃດຍັງຫັນປະໃຫ້ພໍ່ເອົາ ເຂົາເວົ້າ ຈຳເປັນແຫຼະ ເຂົາວ່າບໍ່ມີເງິນຊື້ນົມ. ຈຳເປັນແຫຼະເນາະ ມັນຈົນຈາເຈເດ້ ຄັນບໍ່ໄປແລ້ວບັດຮ້າຍບັດ. ໂດຍ ນ້ອງອ້ອຍກໍຊ່ຳນັ້ນແຫຼະ ຫາອອກນົມຊ່ຳນັ້ນແຫຼະ. ບໍ່? ແມ່ນ. ໂອ້ ຊ່ຳໝໍນິວນີ້ບໍ່? ໂດຍ. ໂອ້ ເອົາແອລກໍຮໍເຮົາມາທາໃສ່ຫົວນົມ ແລ້ວກໍກິນ ແລ້ວມັນກໍບໍ່ກິນເລີຍ ມັນຂົມເດ້. ມັນຢານົມແລ້ວ ມີແຕ່ເຮົາເອົາເຂົ້ານີ້ແຫຼະປ້ອນມັນ ມັນກໍກິນ. ມັນຢາກນົມບັດໃດ ຄັນມັນໃຫ້ຢາກກິນນົມ ແລ້ວກໍເຮົາເອົາເຂົ້າປ້ອນມັນ. ໂອ້ ມັນກໍອີ່ມໄປ. ລາວອັນນັ້ນຕິ ລາວອັນໃຫ້ໝໍຫີນນັ້ນຕິ ຊົງນົມໃຫ້. ໂດຍ. ໂອ້ ມັນກໍຊົງບໍ່ໄດ້ແຫຼະ ຄັນລຳພັງໂຕມັນເອງ ມັນກໍຍັງເອົາບໍ່ລອດເນາະ ໝໍນະ. ແມ່ນ. ນ້ອຍໆ ອະ ອ້າຍ ຕາຍແລ້ວບາດນີ້ ພີ່ນ້ອງ. ນ້ອງເທກໍຄືໄປເຮັດງານເດ້. ໄປຄືກັນບໍ່ນາງ? ໄປ ໄປຄືນນີ້. ໄປເຮັດຢູ່ໃສນະ? ເຮັດສວນກ້ວຍນີ້ບໍ ເຂົາວ່າສວນກ້ວຍ ແບກກ້ວຍ ແບກກ້ວຍນີ້ແຫຼະ. ໄປຄືນນີ້ຫວາ? ໄປກັບໃຜ? ຄົນບ້ານນີ້ບໍ? ຄົນບ້ານນີ້ ໝູ່ເຂົາໄປ ສີ່ຄົນໄປ. ຜູ້ນ້ອງນ້ຳນັ້ນກໍຢາກໄປ ບັດຍາກຫຼານ ບັດນີ້ບໍ່ມີໃຜເອົາ. ໂຕໄປຕາມຈັກໜ່ອຍ ໝໍນ້ຳນີ້ກໍໄປອີກ ແລ້ວກໍປະໄວ້ຢູ່ກັບ ແມ່ນ ສາມຄົນບັດນີ້ເນາະ. ໂດຍ ອັນນັ້ນກໍຈົ່ມຢູ່ ຢາກໄປນະ. ຢາກໄປຫັ້ນແຫຼະ ບັດຍາກຫຼານ. ແມ່ມັນປະໃຫ້ເອົາແລ້ວ ຈຳເປັນແລ້ວ. ກິນເຂົ້າຢາກໄປ ບໍ່ຢາກໄປບັດນີ້. ບໍ່ໄປ. ເຈົ້າຮູ້ຢູ່ບໍ່ວ່າລາວໄປເຮັດງານຢູ່ໃສ? ບໍ່ຈັກອັນນີ້ ມີແຕ່ວ່າໄປເຮັດງານຢູ່ວຽງຫວາ. ຢູ່ວຽງບໍ່? ແມ່ນ. ຫາບໍ່ແມ່ນໄປໄທເນາະ? ໂດຍ ໄປວຽງ ໄປໄທຍັງບັດກໍບໍ່ໄດ້ເຮັດ. ບັດເບີກໍບໍ່ໄດ້ມີເນາະ? ໂດຍ. ນ້ອງເອີຍເນາະ ແຮ່ງຊິເຈີຄວາມລຳບາກນະຄອບຄົວລາວບັດນີ້ເນາະ. ໂດຍ. ແຮ່ງຊິເຈີມໍລະສຸມໃຫຍ່ປານນັ້ນ ຊິວ່າເວົ້າໃຫ້ສາວແຕງອ່ອນ ໂອ້ຍ ບໍ່ລອດດອກເນາະ ສາວແຕງອ່ອນເນາະ. ໂດຍ. ບໍ່ລອດ ບໍ່ລອດ. ແບບບໍ່ມີນ້ຳມີຫຍັງ ເຮົາກໍຍັງໄດ້ປູກ ຄືຊຸມ ບວບ ເຊົ້ານີ້ກໍລຸກແຕ່ເຊົ້າມາຫົດ. ຫົດຫຍັງນະ? ຫົດບວບມາແລ້ວ ຕົວເຮົາປູກ. ເຈົ້າປູກໝາກບວບໝາກຫຍັງ? ໂດຍ. ມີຮົ້ວມີຫຍັງບໍ່? ມີຮົ້ວ ຊິຫາຫຍັງອັນນັ້ນອີກ ແບະຍັງເຂົ້າໄດ້ຢູ່. ມີນ້ຳມີໃນມີຫຍັງຫົດໃຫ້ນັ້ນຈະດີ ບັດນີ້ນະ ຊິໄຄແນ່ແລ້ວບັດນີ້ເນາະ. ໂດຍ ໄດ້ຍິນວ່າມື້ອື່ນຊິມາທາງ ຄັນເພິ່ນບໍ່ຄາວຽກວ່າ. ເພິ່ນໃຫ້ຫາກະຖັງໄວ້ໂລດວ່າ ຢືມ. ເປີດນ້ຳໄວ້ໃຫ້ເພິ່ນ ເພິ່ນວ່າ ເປີດນ້ຳເປີດຫຍັງໄວ້ ໂດຍ ຫາຖັງມາຫຍັງໃສ່ເນາະ. ໂດຍ ບາງເທື່ອກໍບໍ່ຄາ ເຂົາກໍມາແຕ່ເຊົ້າມື້ອື່ນ. ຊ່ຳເຂົາບໍ່ຄາວຽກ ໂດຍ ເພິ່ນຍັງເວົ້າສອງຢ່າງສອງທາງເນາະ. ໂດຍ ຄາວຽກນະແມ່ນບໍ່ໄດ້ມາ ວຽກນະແມ່ນໄດ້ມາ ພີ່ນ້ອງເອີຍ. ແມ່ນຜູ້ຈອງໄວ້ກ່ອນກໍມີ. ແມ່ນຫັ້ນແຫຼະ ບາງເທື່ອຄິວເພິ່ນຫຼາຍເດ້. ແມ່ນ. ພີ່ນ້ອງເອີຍເນາະ ຈັ່ງໃດກໍໃຫ້ກຳລັງໃຈເບິດສູ່ຜູ້ສູ່ຄົນຫັ້ນແຫຼະ ພີ່ນ້ອງ ວ່າຊິທັງທ່ານໝໍ ທັງສາວແຕງອ່ອນ ລາງເທື່ອຕໍ່ໄປຜູ້ຫຼັກຜູ້ໃຫຍ່ເພິ່ນເຂົ້າຟືນເຂົ້າໄຟໃຫ້ເຮົາໃຊ້ຫຼາຍໃຊ້ຫຍັງກໍໃຫ້ແນ່ ມັນສະດວກສະບາຍ. ໄຟຟ້ານີ້ມັນສຳຄັນນະ ພີ່ນ້ອງເນາະ ໃຊ້ຫຼາຍໆຢ່າງ ຊິນັ້ນ ຫາກແຕ່ວ່າເຮົາຕ້ອງຮູ້ແຫຼະ ເຮົາມີໄຟຟືນໄຟຟ້າແຫຼະ. ໂດຍ ລຸຫາເງິນຫາຫຍັງໄວ້ເສຍຄ່າຟືນຄ່າໄຟນີ້ແຫຼະ. ຫາຫຍັງ ອັນນີ້ຍັງຈົ່ມເພິ່ງບໍ່ໄດ້ເດ້ ຮອດຍາມນາໄປດຳນາຮັບຈ້າງ. ຢາກໄປດຳນາຮັບຈ້າງ. ໂດຍ. ໂອ້ຍ ບໍ່ຍາກດອກ ເຂົາບໍ່ບອດມາຂົນເມືອດຳນາລະພຸ້ນ. ແຕ່ເກົ່າເຂົາ ແຕ່ກີ້ກ່ຽວເຂົ້າ ເຂົາບໍ່ບອດ ເວົ້າອີ່ຫຼີມາກໍມາບໍ່ໄດ້ ບໍ່ໄດ້ຄົບ ຄົງໄປດະກ່ຽວເຂົ້າບໍ່ໄດ້ຢູ່. ມີແຕ່ບາງເທື່ອ 5 ໂມງ 6 ໂມງ ເຂົາຍັງມາຄົບ. ກາງຄ່ຳເຂົາຍັງໄດ້ມາ ຍັງໄດ້ຄົບ. ບໍ່ຄ່ອຍມີອັນລົດມີຫຍັງນີ້ ຫ້ວຍ ມາຂົນເອົາເມືອດຳນາຢູ່ດອກ. ມີລົດ ຂີ່ລົດຈັກໄປໃສມາໃສກໍລຳບາກ. ນັ້ນຍາມນຳໄຮ່ນຳນານີ້ ແຮງຝົນຕົກນີ້ແຮງໄປຍາກ. ໂດຍ ຍາກຫັ້ນແຫຼະ ພວກນີ້. ວັນເທົ່າໃດເຂົາຈ້າງດຳນາທາງ? ຜູ້ຢູ່ໄດ້ ຄົນຢາກແລ້ວໄວກໍ 160,000 170,000. ຂະຫຍາດຄິວກັນນະ ຜູ້ໜຶ່ງ 160,000 ວ່າເຂົາວ່າເອົາ 160,000 ໄປ 160,000. ເຂົາເອົາ 160,000 ແບບຜູ້ໜຶ່ງ 170,000 ແບບໄປ 170,000 ເຂົາເອົາໄວ້ນັ້ນແຫຼະ. ແລ້ວແຕ່ເນາະ. ໂດຍ. ນັດຄິວກັນຄືກັນ ດຳນານີ້ກໍເພາະວ່າມັນຫຼາຍຄົນຈ້າງ ມັນແຂ່ງກັນເນາະ. ໂດຍ. ພີ່ນ້ອງເອີຍ ບ້ານທ່ານໝໍກໍສຳເລັດຮຽບຮ້ອຍ ບັດນີ້ສາວແຕງອ່ອນກໍຊິບໍ່ໄດ້ເຂົ້າມາແລ້ວບັດນີ້ເນາະ. ໂດຍ. ເຂົາບໍ່ບອດກໍເຫິງໆ ເພິ່ນນະຊິມາເທື່ອໜຶ່ງບັດ. ເພິ່ນມາເທື່ອໜຶ່ງແລ້ວ ແລ້ວແຫຼະ ເຮືອນເພິ່ນກໍ ແຕ່ເກົ່າເມົາໃຫ້ເຮືອນແລ້ວ ແລ້ວແຫຼະເຮືອນກໍ. ເພິ່ນເຮັດທາງເຂົ້າສອງທາງ ຢູ່ນີ້ກໍມີທາງຕິ? ໂດຍ ມີ. ຢູ່ທາງພຸ້ນກໍມີທາງເນາະ. ໂດຍ. ທາງເຂົ້າສອງທາງເລີຍພີ່ນ້ອງເອີຍ. ມື້ແລງນີ້ລາວກໍຊິອາດຊິໄດ້ໄຕ້ແສງທຽນແດ່ເນາະ. ໂດຍ. ໄຕ້ທຽນແດ່ ມື້ແລງນີ້ທ່ານໝໍ. ທຽນແລ້ວ ບໍ່ມີໄຟ. ມີໄຟແລ້ວພີ່ນ້ອງເອີຍ. ແລ້ວເຮືອນເຂົາກໍຖອດແລ້ວໄຟເຂົາ. ຜູ້ລາວຕໍ່ໄຟ ຜູ້ລາວຕໍ່ໄຟໃນເຮືອນມື້ເຊົ້ານີ້ ລາວມາຂຶ້ນເຮືອນທ່ານໝໍຢູ່ບໍ່? ລູກລາວມາ. ລູກມາ. ໂດຍ. ກໍແລ້ວເຮືອນເຂົາກໍຖອດແລ້ວສາຍໄຟເຂົາ. ເຮັດນຳເບົາບອດຊື່ໆນີ້ ເບົາບອດໄປຂໍ. ແລ້ວເຮືອນເຂົາກໍຖອດອອກແລ້ວບັດນີ້. ຍາກເນາະ ຍາກ ຍາກ ພີ່ນ້ອງເອີຍ. ນັ້ນ ມັນກະນັ້ນ ມີແຕ່ວ່າເຈົ້າຕຽມນ້ຳຕຽມຫຍັງໄວ້ ບາດເພິ່ນມາແລ້ວມັນຈັ່ງມີນ້ຳມີຫຍັງ. ໂດຍ. ເຈາະນ້ຳເຈາະໄຫຼໃຫ້ ແຕ່ມັນໃຊ້ນ້ຳເດ້. ໂດຍ. ຈັກໜ້ອຍບາດເພິ່ນມານະ ໂອ້ ສາວແຕງອ່ອນຍັງບໍ່ຕຽມຮອດນ້ຳ ມັນຊ້າເດ້ ສາວແຕງອ່ອນເດ້. ໂດຍ. ແລ້ວອັນນີ້ກໍແມ່ໄປຢືມກະຖັງແຕ່ເຊົ້າພຸ້ນ. ແມ່ເຖົ້າໄປຢືມ. ຢືມມາໃສ່ເນາະ. ໂດຍ. ດີໃຈນຳ. ຢືມກະຖັງໄວ້ແຕ່ເຊົ້າ ແລ້ວຍັງເພິ່ນຍັງໄດ້ມາຜູກແຂນພີ້. ໂດຍ ໂດຍ. ດີໃຈນຳສາວແຕງອ່ອນ ພີ່ນ້ອງເອີຍເນາະ ໄດ້ຮຽບຮ້ອຍເນາະ ພຽງເນາະ ນ້ຳໃນ ຊື້ໝີ່ມາລວກໃຫ້ລູກ ແລ້ວກໍມາພີ້. ບໍ່ໄດ້ກິນໝີ່ເດ້. ໂດຍ. ຊື້ໝີ່ໃຫ້ຖົງໜຶ່ງ ລວກໃຫ້ ກໍຍ່າງມາພີ້ແລ້ວ ເພິ່ນກິນເຂົ້າ. ນ້ອງອ້ອຍກະ. ແນວອື່ນກໍບໍ່ກິນ ກິນໝີ່. ເດັກນ້ອຍແບບນີ້ແຫຼະ ເດັກນ້ອຍ ນັ້ນແຫຼະ ຢູ່ໄປນະກັບລູກກັບຫຍັງ. ໂດຍ ເສຍຢ່າງດຽວ ເທົ່າບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ. ໂດຍ ນຳເຂົ້າໂຮງຮ່ຳໂຮງຮຽນນີ້ຍັງຊິອັນນັ້ນອີກເຕີບໜຶ່ງ. ມີຜູ້ສົ່ງກໍເພິ່ນກໍໄປໂຮງຮຽນແລ້ວນີ້ ວ່າເງິນຄຳຈະຈ່າຍໃຊ້ ບັດຢາກໃຫ້ລູກເທື່ອ 5000 ກໍບໍ່ມີເງິນ. ໂຮງຮຽນ ບັດໝູ່ຊື້ກິນ ບັດເບິ່ງປາກໝູ່. ເພິ່ນຍັງບໍ່ລົງ. ເງິນຜົວນັ້ນເພິ່ນເອົາໃຫ້ແຕ່ຊ່ຳນັ້ນ ເພິ່ນຢ່າໃຫ້ເລີຍບໍ່ບັດ? ໂດຍ ເພິ່ນກໍຢ່າໃຫ້ເລີຍແຫຼະ. ຢ່າເລີຍ? ໂດຍ. ມັນໄປເຮັດແຈກໃຫ້ລາວແລ້ວ ລາວກິນເຂົ້າແຈກ. ເພາະວ່າໄດ້ກິນເຂົ້າແຈກແລ້ວບັດນີ້ເນາະ. ໂດຍ ຮຽບຮ້ອຍແລ້ວເນາະ ໃນການແຈກການຫຍັງເນາະ. ໂດຍ ແລ້ວແຫຼະ. ແລ້ວຮຽບຮ້ອຍແລ້ວບັດນີ້ພີ່ນ້ອງເອີຍ. ລູກເພິ່ນກໍບໍ່ໄດ້ມາເລີຍບໍ່ ສາວແຕງອ່ອນ? ບໍ່ໄດ້ມາເລີຍ. ບໍ່ມີໃຜຖາມຂ່າວຄາວເລີຍບໍ່? ໂດຍ. ມີແຕ່ໄດ້ເງິນໄດ້ຄຳ ມີແຕ່ໂທມາຢາກໄດ້ເງິນ ເງິນມາໃຊ້ເບິດແລ້ວ ແຕ່ວ່າແຈກນຳລາວເບິດ ຈັ່ງຕັ້ງເທົ່າໃດແຫຼະ. ບໍ່ມີເງິນຫວາ. ໂອ້ຍ ກໍມີກໍໃຊ້ແລ້ວ ໄຟຟ້າຫຍັງໃນເງິນກໍບໍ່ມີຫວາ. ພີ່ນ້ອງເອີຍເນາະ ກະປະມານນີ້ແຫຼະພີ່ນ້ອງເອີຍ ເຂົ້າມາແວະວຽນເຂົ້າມາອັນທ່ານໝໍ ພີ່ນ້ອງເອີຍ. ສາວແຕງອ່ອນຢູ່ນີ້ກໍດີໃຈນຳເພິ່ນ ທີ່ວ່າເພິ່ນໄດ້ນັ້ນພີ່ນ້ອງເອີຍເນາະ ເພິ່ນໄດ້ອັນນ້ຳກອກພີ່ນ້ອງເອີຍເນາະ. ຈັ່ງໃດກໍນັ້ນ ເອົາເງິນໃຫ້ອັນສາວແຕງອ່ອນໄວ້ໃຫ້ລູກຊື້ຂະໜົມກ່ອນ. ໂອ້ ມີເງິນຢູ່ບໍ່? ສາວແຕງອ່ອນ ພໍໄດ້ຊື້ຂະໜົມ ໂດຍ ໃຫ້ລູກ ພີ່ນ້ອງເອີຍ. ປະມານນີ້ເດີ ສາວແຕງອ່ອນເດີ. ໂດຍ ດີໃຈນຳທີ່ວ່າຈະໄດ້ນ້ຳໄດ້ໃນ ເຈົ້າກໍຢາກໄດ້ແຕ່ເຫິງແດ່ນ້ຳນີ້ເນາະ. ໂດຍ ຢາກໄດ້ແຕ່ເຫິງແລ້ວ ຢາກໄດ້ແຕ່ເຫິງແລ້ວ ພໍໄດ້ສະດວກສະບາຍພີ່ນ້ອງ ພໍບໍ່ໄດ້ຂໍໝູ່ພີ່ນ້ອງເອີຍເນາະ. ໂດຍ. ສະບາຍດີສາວແຕງອ່ອນ. ສະບາຍດີ. ໂດຍ ເອົາໄມ້ມາຄ່ອຍບາດ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ຄລິບນີ້ກໍຊິລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ FC ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ. ແລ້ວສົມບູນພີ່ນ້ອງ ເຮືອນທ່ານໝໍພີ່ນ້ອງຂຶ້ນຮຽບຮ້ອຍເນາະ. ມີແຕ່ວ່າເລີ່ມຕົ້ນບັນໃໝ່ ແລະ ເລີ່ມຫາເຂດໃໝ່ ຕ່າງຄົນຕ່າງອັນນັ້ນພີ່ນ້ອງ ບັດນີ້ເນາະ. ຄລິບນີ້ກໍລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ.